ຮືອນນ້ອງແຕນະບໍ່ໄດ້ເຮັດແລ້ວ ຊ່າງວຽງເອີຍ. ເອົ້າ ໃສວ່າຊິບໍ່ໄດ້ເຮັດ ຄືວ່າຊິໄປເຮັດຢູ່ມື້ອື່ນມື້ຮືນີ້. ໂຍ ຜູ້ໃດຊິເຮັດ ມັນຍົກເລີກແລ້ວພີ່ນ້ອງເອີຍ. ອັນນີ້ກໍທາງວຽງຍັງບໍ່ຮູ້ອີໂໜອີເໜຫຍັງ ເພິ່ນຍັງວ່າຊິໄດ້ໄປເຮັດເຮືອນຄົວຕໍ່ຢູ່. ໂຍ ເພິ່ນເຂົ້າໄປລົມໄວ້ລະ ວ່າຊິໄດ້ໄປມຸງໄປຫຍັງພຸ້ນແລ້ວ. ບໍ່ ນ້ອງວຽງເອີຍ ເພາະວ່າມັນເຫດເກີດໄມ່ຄາດຄິດ ກໍເລີຍຍົກເລີກເຮືອນນ້ອງແຕນະ ເລີກໄປແລ້ວ. ຍົກເລີກແລ້ວບໍ່ດຽວນີ້? ຍົກເລີກແລ້ວ ມີແຕ່ວ່າຜູ້ໃໝ່ເຮັດຕໍ່ແລ້ວດຽວນີ້ ລະເຈົ້າລະມີແຕ່ໄປເລີ່ມບາດນີ້ລະ ເຮັດເຮືອນປ້າແກ້ວບາດນີ້. ໂດຍໆໆ ບໍ່ມີສ່ວນກ່ຽວຂ້ອງແລ້ວບໍ່ດຽວນີ້? ບໍ່ ບໍ່ ມຸງໄວ້ໃຫ້ອັນຜູ້ອື່ນຊະ ຕົວນັ້ນ. ເຈົ້າ ເຈົ້າ. ເຈົ້າໄປເຮັດຈັກມື້ ມື້ໜຶ່ງຫຼືສອງ? ສອງ. ສອງມື້. ເຮັດໄປແລ້ວ ໂຄງຍັງເທົ່າໃດມຸງເນາະ. ດຽວໃສ່ ລໍແຕ່ມຸງຫັ້ນແລ້ວ. ແລ້ວເພິ່ນຍົກເລີກ. ມັນເກີດເລື່ອງແບບບໍ່ຄາດຄິດ ລຸງວຽງເອີຍ ມີແຕ່ວ່າຢ່າມັນ ເລື່ອງມັນ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆຄັບ. ເອົາ ພີ່ນ້ອງເອີຍ ໂດຍ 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 ເປີດພາບຂຶ້ນ ມື້ນີ້ກໍບໍ່ໄດ້ໄປທາງໃດພີ່ນ້ອງເອີຍ ມາໄຮ່ມານາກັບຊ່າງວຽງບາດນີ້ ອອກມານຳຊ່າງວຽງ ຊ່າງວຽງເພິ່ນມານາ. ໂອ້ຍ ຖຽງຊ່າງວຽງກໍໄດ້ ຫັນໃຈປາພີ່ນ້ອງເອີຍ ຈັກພາຍຸຊິມາພັດລົ້ມມື້ໃດ ອັນນີ້ກໍໄດ້. ອັນນີ້ຖຽງຊ່າງວຽງແທ້ໆຈິງແຫຼະອັນນີ້ ສົງໄສເບິດຫຼາຍຂວດແລ້ວພີ່ນ້ອງເອີຍ ແມ່ນທຽບໃສ່ກັບຄົນກໍໄດ້ ກິນເຫຼົ້າເມົາແຮງເຊລະ. ເອົາ ມານີ້ກໍໄດ້ພີ່ນ້ອງເອີຍ ມີໂອກາດໄດ້ອອກມາໄຮ່ມານາ ກໍເລີຍຊິມາສຳພາດຊ່າງວຽງໃຫ້ FC ເບິ່ງເນາະ ກໍຄືເລື່ອງໄປເຮັດເຮືອນ ເຮັດເຮືອນປ້າແກ້ວ ຕິດເຮືອນນ້ອງແຕ ແລ້ວຫຼັງຈາກທີ່ເຮົາຍົກເລີກເຮັດເຮືອນນ້ອງແຕແລ້ວເນາະ. ເບິ່ງພີ່ນ້ອງ ອັນນີ້ພື້ນທີ່ນາຊ່າງວຽງ ອັນນັ້ນຊິເປັນຕົ້ນຍາງນາພີ່ນ້ອງເອີຍ ຫຼາຍຢູ່ໄດ໋ຕົ້ນຍາງນາລາວກໍໄດ້ ມັນຫາກຍັງນ້ອຍ ຍາມເຮັດລະໂງກເຫຼືອງອອກເປື້ອພີ່ນ້ອງ. ເອົາ ບາດນີ້ພີ່ນ້ອງເອີຍ ຕໍ່ກັນເລີຍ ກໍຄືເລື່ອງຂອງເລື່ອງນະ ຍົກເລີກເຮືອນຊ່າງແຕ ອັນນ້ອງແຕແລ້ວ ກະຊິມາດຳເນີນເຮັດເຮືອນປ້າແກ້ວພີ່ນ້ອງເອີຍ ແລະຊ່າງວຽງນີ້ ມື້ນັ້ນເພິ່ນກໍໄດ້ໄປຂຶ້ນໂຄງຫຼັງຄາອີ່ຫຍັງຕ່າງໆ ເຮືອນຂອງນ້ອງແຕເນາະ ແລ້ວລະມີ ໄດ້ຍົກເລີກແລ້ວລະ ຜູ້ໃໝ່ມາເຮັດຕໍ່ບາດນີ້ລະ ຊິໄປເຮັດເຮືອນປ້າແກ້ວບາດນີ້. ເດ້ ເພິ່ນກໍມາກັບຄອບຄົວ ລູກເຕົ້າຂອງລາວ ມາຫຍັງນາ ເຮົາກໍເລີຍຂີ່ລົດຕາມອອກມາພີ່ນ້ອງເອີຍ. ເອົາ ສະບາຍດີ. ສະບາຍດີ. ນັ້ນເດ້ ຊ່າງວຽງ ເຮັດຫຍັງອັນນີ້? ກິນສົ້ມ. ກິນສົ້ມ. ໂອ້ ຄັກເນາະ ອອກມານາບັນຍາກາດ. ຄັກ. ໂອ້ ເປັນໃດໄກ່ກາປີນີ້? ໂອ້ຍ ບໍ່ມີມື້ປີນີ້ ໝາຄົບເບິດ ບໍ່ໄດ້ນອນນາ. ແລ້ວພາກັນອອກມາເຮັດຫຍັງຊັ້ນນະດຽວນີ້? ມາລ້ຽງຄວາຍ. ມາລ້ຽງຄວາຍ. ເອົາ ມານັ່ງພີ້ກ່ອນຊັ້ນນະ. ຄວາຍເຂົ້າສວນຢາງເພິ່ນ. ແມ່ນຫຍັງດຽວນີ້ ຍັງບໍ່ໄດ້ຈົບໄດ້ສິ້ນກັບຄວາຍເຂົ້າສວນຢາງນີ້ເນາະ. ເອົ້າ ເປັນໂທດງວດນັ້ນແລ້ວ ມາເປັນງວດນີ້ໜັກແຮງງວດນີ້. ເປັນໂທດງວດນັ້ນ. ໂດຍ. ເອົາໆ ກ່ອນອື່ນທັກທາຍສະບາຍດີ FC ອີກຄັ້ງເດີເນາະ. ຄືມື້ນີ້ເຮົາຊິມາສຳພາດເລື່ອງການໄປເຮັດເຮືອນປ້າແກ້ວຫັ້ນລະ ຫຼັງຈາກທີ່ບໍ່ໄດ້ເຮັດເຮືອນປ້າແຕ ແຕ່ວ່າ ເອົ້າ ທາງ ເຮັດໄດ້ຈັ່ງວ່າບໍ່ໄດ້ເຮັດເຮືອນນ້ອງແຕ. ຮະ? ຊ່າງວຽງຍັງບໍ່ໄດ້ຮູ້ຂ່າວບໍ່ດຽວນີ້? ຍັງ ເພິ່ນເວົ້າວ່າຫຼັງສົງການຊິເຮັດອີກ ດຳເນີນອີກນະ ໄດ້ຍິນ. ຫຼືຢ່າແລ້ວ? ຢ່າແລ້ວໄດ໋. ໂອ້ ຊ່າງແອນເອົາຊ່າງໃໝ່ມາເຮັດຕໍ່ ສ່ຳນັ້ນນະ. ເປັນໃດ ເສຍໃຈບໍ່ດຽວນີ້? ໂຢ ມັນຂຶ້ນໂຄງມາຫຍັງແລ້ວກໍຢ່າມັນດອກ ຄັນມີຜູ້ມາເຮັດຕໍ່ກໍໄຄກວ່າປະໄວ້. ກໍຄືຢ່າຫັ້ນ ບໍ່ເວົ້າເຖິງ ເນາະ. ມີແຕ່ວ່າຖາມເລື່ອງຊ່າງວຽງກ່ອນ ເລື່ອງສ່ວນຕົວ ຢູ່ໄຮ່ຢູ່ນາກັນ. ອອກມາລ້ຽງຄວາຍຊະວະ. ໂດຍ ຄວາຍໄປກິນສວນຢາງເຂົາ ເສຍ 7 ລ້ານ ໂອນ ເສຍແລ້ວມື້ຊືນນະ. ຮອບກ່ອນນະເສຍໄປແລ້ວ 2 ລ້ານ. 2 ລ້ານ. ຮອບນີ້ໄດ້ເທົ່າໃດ? 7 ລ້ານ 3 ແສນກັບ 30 ພັນ. ກໍເລີຍມາລ້ຽງບາດນີ້. ມາລ້ຽງ. ເອົາກ່ອນ ຢ້ານ ເງິນໄວ້ໃສເສຍ 7 ລ້ານນະ? ເຈົ້າ ຢືມເຂົາມາ. ຖາມຂາຍຄວາຍໄດ້ບໍ່? ເຈົ້າ ວ່າແລ້ວ ພັງເບິ່ງ ຢາກຂາຍຫັ້ນແຫຼ້ວ ມັນເປັນໜີ້ແຮະ. ມີສາມຂາຍໃຫ້ ຂາຍ ສາມຂາຍເຂົ້າປີໜ້າບໍ່? ຊິໄດ້ຂາຍແຫຼະ ຄວາຍກໍໄດ້. ຄວາຍສາມໂຕນ້ອຍໆ ໃຫຍ່ເທົ່າແຕ່ແມ່ມັນເນາະ. ໃຫຍ່ເທົ່າແຕ່ແມ່ ແລ້ວ ມັນເທຍແຕ່ເປັນໂທດ ພີ່ນ້ອງເອີຍ. ເອົ້າ ແລ້ວບາດນີ້ລະ ຄ່າລ້ຽງຄວາຍບາດນີ້ ແລ້ວເລື່ອງເຮືອນປ້າແກ້ວນີ້ ຊິໄດ້ໄປເຮັດນຳຊ່າງນິດຊ່າງດີຢູ່ບໍ່? ໄປ ກໍໃຫ້ເມຍອອກມາເບິ່ງເອົາ ເບິ່ງນຳ ລ້ຽງນຳ. ໂອ້ ຄັນບໍ່ໄປຈັ່ງນີ້ ມັນແຮ່ງບໍ່ມີບໍ່ຊ່ອງທາງຫາເງິນ ພໍໄດ້ຊື້ຂະໜົມໃຫ້ລູກແຫຼະ ເຂົາຊິມາລ້ຽງແຕ່ຄວາຍນຳກັນເບິດ. ສູ້ໆ ຄັນມີຜູ້ຈ້າງແມ່ນໄປນະ ເວົ້າແບບ ກະເອື້ອຍຈູລີກັບທາງແມ່ກົງວາລີຄືເກົ່າຫັ້ນແຫຼ້ວ ເພິ່ນຊິຈ້າງເຮັດເຮືອນອັນນີ້ ກະສາມຊ່າງຄືເກົ່າຫັ້ນແຫຼະ ຊ່າງດີ ແລ້ວກະຊ່າງວຽງ ຊ່າງນິດ ຖ້າອັນບໍ່ມີຫຍັງຕິດຂັດຕາມທີ່ໄດ້ຍິນມາເນາະ ແລ້ວກະກັບເຮົານີ້ແຫຼ້ວໄປຈັບຊ່ອຍນັ້ນນີ້ ຊ່ອຍກັນ ເຮົາກະໄປຖ່າຍງານຫັ້ນ ແລ້ວກະຈັບຊ່ອຍເລີຍ ງານຄືກັນເນາະ. ແມ່ນ ວ່າຊ່າງວຽງຮູ້ຈັກລະໄດ໋ ຫຍັງ ຍົກເລີກເຮືອນຕັ້ງແຕ່ນະ ແລ້ວຊ່າງວຽງຄິດວ່າຍັງຊິຖ້າເງິນຄ່າຈ້າງໂຕນີ້ຢູ່ແລ້ວ ບໍ່ແລ້ວ ບໍ່ໄດ້ເນາະ. ບໍ່ແມ່ນວ່າຊິຖ້າຈ້າງ ໄດ້ຍິນແຕ່ວ່າ ຫຼືວ່າມ້ຽນໄມ້ແລ້ວ ຫຼັງສົງການບາງທີອາດຊິໄດ້ເຮັດອີກນະ ວ່າບາງທີຄື ເພິ່ນກໍຊິເຮັດໃຫ້ມັນແລ້ວຢູ່ດອກ ແຕ່ບໍ່ໄດ້ ປ່ຽນໃຈຊ່າງວຽງເອີຍ ຄືແບບວ່າເລື່ອງມັນແບບບໍ່ຄາດຄິດນະ ມາວັດນີ້ກະພັກສະໝອງພັກຫົວໃຈເດ້ ມື້ນີ້ຈັ່ງບໍ່ໄດ້ໄປຖ່າຍຄລິບນະ ໄປລະໂດນໄດ້ຊິດ່າສາລະພັດ ດຽວນີ້ນະ ກໍຊິເຊົາເມື່ອຍມາໄຮ່ມານານຳຊ່າງວຽງນະ. ມີແຕ່ວ່າລໍເຮັດງານ ແຕ່ເຮົາໂຕທີ່ FC ບໍ່ດ່າຫັ້ນແຫຼະເນາະ. ໂດຍ ໂດຍ. ຕົກລົງວ່າເຈົ້າກໍຊິໄປຄືເກົ່າເນາະ? ໄປ. ຖ້າເພິ່ນໃຫ້ໄປ. ຖ້າເພິ່ນຈ້າງແລ້ວແມ່ນໄປນະ. ບໍ່ໄດ້ເງິນມາໃຊ້ຈ່າຍ ໃຫ້ລູກ. ຍາກນຳຄວາຍເຈົ້າເດ້ເນາະ. ບໍ່ຍາກ ສາມໂຕນະ ຄາດວ່າເທົ່າໃດນະ ຄັນຂາຍນະ ພໍບໍ່ນີ້ນະ? ພໍຢູ່ດອກ ມັນກໍພໍດີນີ້ນະ. ລ້ຽງມາຫຼາຍປີ ເມື່ອຍຖິ້ມຊື່ແລ້ວໄປໃຊ້ໜີ້ລ້າໆເນາະ. ເສຍ ຕັ້ງການມີຊັບສິນນີ້ກໍບໍ່ແມ່ນຊິວ່າອັນນັ້ນ ຊິໄດ້ໂລດເດ້ເນາະ. ຊິໄດ້ໂລດນີ້ນະ ມີແລ້ວມັນໄປເຮັດໃຫ້ເປັນໂທດກໍເປັນ ໄປກິນຢາງເຂົາຈັກຕົ້ນ ເສຍຊ່ຳນັ້ນນະ 7 ລ້ານນະ. 38 ຊິ ຮອດພຸ້ນແຫຼະ 38 ຕົ້ນທີ່ເຂົາບອກມາ. 38 ຕົ້ນ ສາມໂຕ ໂຕຄວາຍເຈົ້ານະ. ສາມໂຕ ສາມໂຕ ບໍ່ແມ່ນຄວາຍເຮົາເບິດດອກ ຄວາຍໝູ່ເຂົາຫານກັນແລ້ວ ຫາຈັ່ງໄດ້ເສຍ 7 ລ້ານນະຂ້ອຍນະ. ໂອ້ ຜູ້ອື່ນກໍເສຍໜັກກວ່າເຈົ້າອີກ. ຜູ້ອື່ນຄວາຍເພິ່ນສີ່ໂຕກໍຊິເສຍຫຼາຍກວ່າຢູ່. ໂອ້ ຂ້ອຍເສຍ 7 ລ້ານກວ່າ. ຜ່ານມາບໍ່ຮອດທິດເນາະ ໄປກິນອີກ ເສຍ 2 ລ້ານ ແລ້ວມາເສຍອີກ 7 ລ້ານ. ດວງຊ່າງວຽງນີ້ກໍຊວຍເຕີບພີ່ນ້ອງເອີຍ. ໂພດໂພດອກ ນີ້ໄດ້ຫຍັງສູ່ລູກກິນມື້ນີ້? ຕົ້ມໝີ່ຊື່ໆນີ້ເດ້. ເອົາໝີ່ມາແຕ່ບ້ານ. ໄກ່ການານີ້ບໍ່ຫຼາຍປີນີ້. ບໍ່ມີໝາ ໄດ້ໝານ້ອຍມາແລ້ວ ລະໝານ້ອຍທ່ຽວຄົບຕາຍເບິດ. ແຕ່ເກົ່າພໍໄດ້ໄກ່ໄດ້ກາເນາະ ຍາມໄຮ່ຍາມນາ ລົງດຳໄຮ່ດຳນາ. ປີນີ້ບໍ່ມີ. ປີນີ້ບໍ່ມີແນວຊິກິນ ດຳນາປີນີ້ເນາະ. ໝາກຫຸ່ງກໍບໍ່ໃຫຍ່ປີນີ້ ຊິເວົ້າ ໝາກຫຸ່ງກໍສະໝ້ອຍຢູ່. ວ່າແຕ່ອັດຕະຄັດເນາະ ແຖມເປັນໜີ້ເປັນສິນອີກ ຍ້ອນງົວຍ້ອນຄວາຍອີກ. ໂດຍ ສາລະພັດ ມີຊັບສິນ. ເຮົາກໍມໍລະສຸມເຂົ້າ ດຽວນີ້ກໍໄດ້ ປອກລົງຄລິບໄປນີ້ ຄົນຫຼິ້ນຫຼືບໍ່? ໂດນແລ້ວ ເປັນ ໂອ້ມເດ້ ສະໝອງກ່ອນ. ເຮັດແນວໃດເນາະ ເຮັດຫຍັງມັນກໍບໍ່ລາບລື່ນສະເໝີໄປ. ແນວມັນແຫຼະ. ເມື່ອກີ້ນອນຢູ່ນີ້ເດີ ຍິນບໍ່? ໄປຄວາຍກ່ອນ. ຈັກຊິເຮັດແນວໃດພີ່ນ້ອງເອີຍ. ເຈົ້າຊິໄປທາງໃດແດ່? ຈັກຈະພັກຜ່ອນແລ່ນອ່ອນຈັກໜ້ອຍ ວ່າຊິແລ່ນຂຶ້ນໄປເບິ່ງສາວແຕງອ່ອນນີ້ນະ ກັບອັນ ລຸງໝໍບໍ່? ທາງໝໍນີ້. ໄປຢ້ຽມເພິ່ນແດ່ເນາະ. ໄປຢ້ຽມຢາມເບິ່ງທາງນີ້ສາກ່ອນ. ບໍ່ໄດ້ໄປ ມາເບິ່ງເອື້ອຍຕີແຖວນີ້ນະ ບໍ່ໄດ້ໄປຢ້ຽມເພິ່ນແຕ່ດົນລະ. ເຈັບທ້ອງຕິ. ຊ່າງປື້ເພິ່ນບໍ່? ຊ່າງປື້ເພິ່ນເຮັດຮ້ານສ້ອມ ໄປແວ່ເພິ່ນຢູ່ມື້ນະ ໄປຫາທ່ານໝໍນະ ເພິ່ນກຳລັງເຮັດຫ້າງ ແຕ່ບໍ່ໄດ້ຖ່າຍຄລິບຊ້ຳ. ດໂພເນາະ ເສຍລຽບຮ້ອຍ 7 ລ້ານ ລຽບຮ້ອຍແລ້ວ ຢືມເງິນມາເສຍແລ້ວ. ຮອບກ່ອນໃຄແດ່ມີອັນ ຮອບກ່ອນໃຄແດ່ໄດ້ມີງານເຮັດແລ້ວ ພໍໄດ້ເງິນໄດ້ງານແລ້ວ ກັບມັນບໍ່ຫຼາຍແລ້ວ. ຮອບນີ້ລະບໍ່ໄດ້ເຮັດຫຍັງແລ້ວ ພັດເສຍພ້ອມ. ໄປທັງພີ້ຫັ້ນນະ ຕິດໄປເປັນໂທດກັບຄວາຍກຸ່ມນັ້ນແລ້ວ ເພິ່ນວ່າເປັນນຳກຸ່ມນີ້ ຄວາຍມັນບໍ່ໄດ້ຢູ່ກຸ່ມດຽວເດ້ ຖ້າໄປນຳຄວາຍໂຕນັ້ນມັນກໍບໍ່ເປັນໂທດດອກ. ອັນນີ້ເພິ່ນວ່າເປັນຢູ່ນີ້ ເປັນຢູ່ເໜືອ ລ້ຽງກໍບໍ່ເຫັນແລ້ວ. ຈັກໄປທາງໃດແລ້ວ ຄວາມຫ້ອງໄປແລ້ວບໍ່ກິນນີ້ເນາະ. ພໍຄາວດຽວຊິໄປ ໄປເຂົ້າອີກບາດນີ້ແຫຼະ ໄປເຂົ້າອີກບາດນີ້ ຍົກຄວາຍໃຫ້ເພິ່ນໂລດໄດ໋. ເທື່ອຄວາຍກໍບໍ່ພໍເດ້ຊັ້ນນະ ບໍ່ພໍຈັ່ງເສຍ. ເອີ ຍົກຄວາຍໃຫ້ມູນລະຄ່າມັນຍັງ ຊັບສິນເຂົາເກີນເດ້ຊັ້ນນະ ທຸບອີກ. ທາງທີ່ດີລະຮີບເລັ່ງຊື້ ໂທພໍ່ຄ້າມາດ່ວນໆ ກ່ອນມັນຊິເກີດເຫດໄມ່ຄາດຄິດອີກ. ລ້ຽງເບິ່ງກ່ອນ ທ່ຽວມາລ້ຽງຢູ່ນີ້ບັດ ບໍ່ໄດ້ເຮັດແນວອື່ນເນາະ ມັນບໍ່ທັນແມ່ນຍາມລ້ຽງ ເວົ້າແລ້ວກໍໄດ້. ຄັນຍັງບໍ່ຈັບເຮັດເຮືອນກໍໃຫ້ເມຍມາລ້ຽງປ່ຽນເນາະ. ໂດຍ ໃຫ້ເມຍມາເບິ່ງມາປ່ຽນ. ລຳບາກພີ່ນ້ອງ ຊ່າງວຽງກໍໄດ້. ສັງກະສີເກົ່ານີ້ຊິເອົາມາມຸງຖຽງນະ ມຸງວາງຫົວວາງ ໂຕນີ້ວ່າມື້ໃດຈະຊິໄດ້ມຸງ ວາງໆ. ຖຽງເຈົ້າກໍ ໂອ້ ເນາະ ອັນຕະຂາດຂະໜາດ ເຊແຮງເນາະດຽວນີ້. ຄຳເຊບໍ່ຮົ່ວກໍໃຄຢູ່ ອັນນີ້ຮົ່ວ ຊິເອົາສັງກະສີອອກຈາກເລົ້າມາມຸງ. ເຊກໍຮົ່ວພ້ອມ ປັດໄປໂພດແຮງ ພໍ່ຕາຍໄປແລ້ວກຸດໄປຂວັນແຕ່ເຮົາກໍໄດ້ເນາະ ເຮົາກໍອຸກຢູ່. ເບິ່ງຂຶ້ນຣີວິວເບິ່ງຖຽງຊ່າງວຽງໃຫ້ ເອົາຂຶ້ນໄປເບິ່ງນີ້ ໂຕນີ້ ເທື່ອມີ FC ໃຈບຸນເນາະ ຢາກຊ່ອຍເຫຼືອ. ບໍ່ແມ່ນໄດ້ວ່າຮັ່ງມີກໍໄດ້ແຕ່ລະຄົນພີ່ນ້ອງ ພໍແຕ່ບໍ່ຕາຍ ພໍແຕ່ເອົາຊີວິດລອດ ບໍ່ໄດ້ມີງານການເຮັດໄດ້ ຊ່າງວຽງກໍໄດ້ໄປຫາທ້າຍຊ່ອຍເຫຼືອແຕ່ຜູ້ອື່ນ ບໍ່ໄດ້ມາຫັນມາເບິ່ງອ້າຍນ້ອງໂຕເອງຈັກເທື່ອ. ໂຕເອງກໍບໍ່ແມ່ນດອກວ່າຮັ່ງ ໄປຖ່າຍໃຫ້ FC ເບິ່ງຊື່ໆ ອັນນັ້ນກໍໄດ້ ແລະ FC ຊ່ອຍຄືກັນ ບໍ່ແມ່ນໄດ້ເຮົາໄປຊ່ອຍນະພີ່ນ້ອງເອີຍ ເຮົາໄປຖ່າຍໃຫ້ FC ຊ່ອຍແຕ່ລະຄົນນະ. ອັນເດ ມັນເຊພີ່ນ້ອງ ບໍ່ແມ່ນຫຍັງດອກ ມັນດອກເດ້ ມັນປວກກິນເບິດເນາະ ຊ່າງວຽງ ມັນປວກກິນເບິດພີ່ນ້ອງເອີຍ ຖຽງນະ ບໍ່ແມ່ນຫຍັງດອກ. ໂອ້ຍ ຖຽງນາກໍຊິໄດ້ເຮັດໃໝ່ອີກນີ້ ປີນີ້ ເຮັດຕູບຢູ່ ເອົາ ຊ່າງວຽງເອີຍ ສາກ່ອນແນວໃດກໍໄດ້. ນີ້ແຫຼະພີ່ນ້ອງເອີຍ ແຕ່ລະຄົນນະ ມາດຳໄຮ່ດຳນາກໍມາເຊົາກິນເຂົ້າໃນຖຽງນີ້ລະ ນັ່ງກິນເຂົ້ານ້ຳຢູ່ນີ້ໄດ໋ພີ່ນ້ອງເອີຍ ກິນເຂົ້າກິນປາຢູ່ນີ້ ຄັກ ຍາມໄຮ່ຍາມນາ ກ່ຽວເຂົ້າດຳນາກໍໄດ້ ເບິດໃນຖຽງນີ້ ຕາມທີ່ສັງເກດເບິ່ງນີ້ແໜ້ນແຕ່ຄັນໄດເນາະ ວ່າໃຫຍ່ແດ່ຫັ້ນນະ ໄມ້ຈິກຄັກອັນນັ້ນ. ໂອ້ ພີ່ນ້ອງເອີຍ ອັດຕະຄັດ ຂັດສົນແມ່ນຫຍັງກໍໄດ້ ກັນໄດ້ເກີດລະມໍລະສຸມເຂົ້າຊີວິດໂລດ. ໂຕບ່າວບອດເອງກໍໜັກໜາປາປ້ານພໍສົມຄວນດຽວນີ້. ນີ້ແຫຼະພີ່ນ້ອງ ທຳມະຊາດ ໄຮ່ນາຕະກ້າ ໝາກມ່ວງໝາກມັນ ພໍໄດ້ກິນຢູ່. ອັນນີ້ກິນສົ້ມກິນແຊວໄປ ປາກໍບໍ່ຫຼາຍ ລາວວ່າມີແມ່ດຽວຫັ້ນນະ ບໍ່ໄດ້ຈອມ ລູກມັນກໍຫຼາຍຢູ່ເດ້ລະ ປີນີ້ ແມ່ນຫຍັງກໍກຸດຫ້ຽນໄປຄູ່ອັນຄູ່ແນວ ຖຽງກໍຊິໄດ້ເຮັດໃໝ່ ໜີ້ສິນກໍເປັນ ກໍໂພດດອກ ເຮັດຫຍັງກໍໄດ້ຊີວິດເອີຍ. ຫື ສັງກະສີນີ້ມາໄດ້ໃສຊະນີ້? ມ້າງອອກຈາກມຸງເລົ້າ. ເອີ ເຈົ້າມ້າງອອກຈາກເລົ້າ ເລົ້າແລ້ວເອົາກະເບື້ອງເກົ່າເຮົາມາມຸງເນາະ. ເອີ ແຜ່ນໃດມັນບໍ່ຮົ່ວແຮງແລ້ວ ຊິເອົາມາມຸງຖຽງ. ເອີ ມຸງວ່າໃດ ມຸງ ດ້ານໜ້າມັນ ມານັ່ງອີກກ່ອນຈັກໜ້ອຍໜຶ່ງ. ບໍ່ໄຫວ. ມັນໄມ່ໄຫວຈິງໆບໍ່? ບໍ່ໄຫວແລ້ວ ເຮັດຫຍັງກໍໄດ້. ໂພດໂພໝາກໂມໝາກໂຕນເນາະ. ໂອ້ຍ ຍາມມາພີ້ອີກ ມັນໄກກ້ອງເດ້ ກ້ອງເອົາອີງລົດໄດ້ຈັ່ງໃດ ມັນບໍ່ມີຂາຕັ້ງ. ປີນີ້ເດ້ສາຍວຽງ ຈະລົງໄຮ່ໃສ່ນາ ເຈົ້າຊິເອົາທຶນໃນໃສປີນີ້? ໂຢ ເຮັດຊ່ຳມີຫັ້ນແຫຼະ ນ້ຳເມືອກນ້ຳມັນກໍແພງເນາະ ແພງ ນ້ຳມັນກໍແພງ ເຮັດຊ່ຳເຮັດໄດ້ ໃຈເດ້ ກຳລັງຊັບມີ ແຕ່ເກົ່າຍັງວ່າເຮົາກໍພໍມີຊ່ອຍເນາະ ອັນນີ້ດາວລົດອອກມາລະ ສິ້ນເດືອນມາລະຈົນບໍ່ໄດ້ໃຊ້ ເອົາກາຍໄປຜ່ອນລົດເບິດ ເງິນເດືອນກໍໄດ້ ແຖມໄປຖ່າຍນ້ອງແຕ່ ບັດ FC ເພິ່ນຫ້າມບໍ່ຢາກໃຫ້ໄປຖ່າຍອີກ ບາດນີ້ຊິເອົາເງິນໃນໃສມາຜ່ອນລົດ ບາດນີ້ຄັນບໍ່ໄດ້ຖ່າຍຄລິບ ພີ່ນ້ອງເອີຍ ອັນນີ້ກໍເຂົ້າໃຈກັນອີກແດ່ ເນາະ ໃຫ້ຖ່າຍແນວໃດເນາະ ຄິດມາລະປວດຫົວໂລດໂຕເອງນີ້ ທັງໆທີ່ເຮົາກໍທຳອາຊີບລ້ຽງຄອບຄົວເຮົາເນາະ ຊ່າງວຽງ ດຽວ ຄັນບໍ່ເຮັດໂຕນີ້ ແຮ່ງບໍ່ມີແນວເຮັດຄືຊ່າງວຽງນີ້ນະ ມານັ່ງລ້ຽງຄວາຍຊື່ໆ ພີ່ນ້ອງ ແລ້ວມັນຊິມີຫຍັງຄືບໜ້າ ເງິນໃນໃສຊິມາໃຊ້ ແປ້ງນົວພັດກິນຄູ່ມື້ ສະບູຊູຄູ່ມື້ ແຟັບໃຊ້ ຊັກເຄື່ອງ ນ້ຳມັນລົດອີກ ເນາະ ງານພັດບໍ່ມີເຮັດບາດນີ້ ກໍສຸດຫຼາຍແລ້ວແບບນີ້ ຖຽງກໍຊິລົງ ກໍມີແຕ່ອັນເປັນ ເທື່ອເຈັບໂຊມາ ເວົ້າພື້ນຮ້າຍເນາະ ຄວາຍກໍຊິເອົາໄປຂາຍ ບັດຈັກຊິຂາຍໄດ້ຍາມໃດບາດນີ້ ມາໃຊ້ໜີ້ເຂົາກໍໄດ້. ງົວໄດ້ມີຈັກໂຕຊ່າງວຽງເຈົ້ານະ? ຫົກເຈັດໂຕນະ ໂຕນ້ອຍໆນີ້ ໂຕຊ່ຳມັນ ໂອ້ຍ ຊ່ຳແບ້ນີ້ ລູກມັນ ມີໂຕໃຫຍ່ສອງໂຕ. ອໍ ຂ້ານຳພໍ່ຕອນນັ້ນ ຕອນພໍ່ແຈກພໍ່ ແລ້ວກະຕອນພໍ່ຕາຍຫັ້ນ ກ້ຽງ ພໍ່ເສຍກັບເຮັດບຸນນຳພໍ່ກໍເບິດແປດເກົ້າໂຕ. ຂ້າສູ່ໝູ່ກິນເນາະ. ເຮົາມີແນວນີ້ ເຮົາກໍຫາເຮັດແນວນີ້ ແນວນີ້ລະ ອັນແມ່ຈົ່ມນະ ຄວາຍກໍຄັນຊິຂາຍໄປກໍໄວ້ຂ້າບັດກູຕາຍ ລະວ່າພໍ່ມຶງຕາຍຍັງເບິດເຈັດແປດໂຕ ມັນຂ້າຄວາຍມັນຊິບໍ່ເປືອງເນາະ. ມັນເປືອງ ມັນໂຕໃຫຍ່ ໂຕໜຶ່ງກໍກຸ້ມ ເປືອງ ແຕ່ມັນຮັບຢາມັນແຫຼະ. ບ້ານເມືອງໝູ່ພາເຮັດແນວນີ້ເນາະ. ເອົ້າ ບໍ່ໄດ້ອຸບ ສູ້ໄປນີ້ແຫຼະ ແຕ່ເຮົາກໍໄດ້ ຄ່ອຍສູ້ນຳກັນ ເຮັດເຮືອນເຮົາກໍຈັ່ງໄປເຮັດນຳກັນ ເຮັດເຮືອນ ແລ້ວໄວໆເນາະ ໃນຕູ້ແກ້ວນີ້ ໃຫ້ມັນງາມໆ ມັນແລ້ວໄວ ໆ ອີງຕາມຜູ້ໃຫຍ່ເພິ່ນເດ້ ແລ້ວໄວແລ້ວຊ້າກໍໄດ້ ເຮັດແນວໃດຊະເນາະ. ເພິ່ນວ່າໃຫ້ເລີ່ມໄປເຮັດແລ້ວບໍ່? ໃກ້ແລ້ວ ຟັງເບິ່ງຊ່າງແຈກເມຍລາວກ່ອນ ຄືວ່າວານນີ້ ແລ້ວເຮົາກໍບໍ່ໄດ້ຍິນຂ່າວ ໂອ້ ຄືບໍ່ໄດ້ວ່າແນວໃດ ຄືບໍ່ຊວນກັນໄປນະ ເຮົາບໍ່ໄດ້ຈັກເລີຍເດ້ ຕົວນີ້ນີ້ ເພິ່ນເຮັດບໍ່ໄດ້ໃຫຍ່ບໍ່ເນາະ ເພິ່ນເຮັດຄືໃນເມືອງນະ ມັນເຮັດໃຫ້ມັນແລ້ວມັນທົ່ວຊື່ເນາະ. ວ່າຊິໄປ ເຮົາວ່າບໍ່ໄປແລ້ວ ມັນຄືໃນເມືອງ ບໍ່ຈັກແນວເຮັດດອກ ຖ້າເຮົາ ອໍ ວ່າຊິໄປ ຊ່ວງຍາມນີ້ອອກມາບັນຍາກາດດີ ຝົນບໍ່ຈະຕົກເນາະ ຝົນຕົກແລ້ວເປັນແລ້ວ ມັນເດືອນຫົກເດ້ ຄືມີສຽງກົບສຽງຂຽດຮ້ອງເນາະ ຫາກບໍ່ແຮງເຮົາທາງບ້ານເຮົາເນາະ ແຮງທາງວັນນະພູນະ ນັ້ນແຫຼະ ທາງບ້ານເຮົາມັນນ້ຳເຕັມໜອງ ມາທາງນາ ເອົ້າ ໃຊ້ບໍ່ໄດ້ແລ້ວບໍ່ນະ ງົວພານຍັງໃຊ້ໄດ້ຢູ່ ເປີດພົ່ນອອກສ່ຳນັ້ນແຫຼະ ສ້າງກໍໄດ້ ສ້າງງົວມາໝົ່ນກິນນ້ຳມື້ນັ້ນເພເບິດ ໃຊ້ໄດ້ຢູ່ບໍ່? ໄດ້ ຍັງບໍ່ທັນໄດ້ໄປຊື້ນັ້ນມາແປງ ທໍ່ບໍ່? ໄປຊື້ທໍ່ຊື້ຫຍັງມາໃສ່ແລ້ວ ມັນຊິເອົາທໍ່ເກົ່າມັນຫັກສຳກາເບິດລະ ໄປເຮັດໃໝ່ຕໍ່ໃໝ່ ມັນຈະກຸດຫຽນໄປຄູ່ອັນເນາະ ເອີ ມັນຈະເຮັດ ເວລານີ້ອັນຕະລາຍ ຊ່ວງມໍລະສຸມເຂົ້າອ້າຍວຽງເລີຍ ເອົານະ ເຂົ້າຢູ່ຫັ້ນແຫຼະ ຕຳແດດ ໂພດໂພ ໝາກໂມໝາກໂຕນອີ່ຫຼີນີ້ ເປັນໃດຊັ້ນ ໜໍ່ໄມ້ໜໍ່ແມງບໍ່ໄດ້ໄປຫາບໍ່ມື້ນີ້? ໄປ ໃຫ້ເມຍໄປຫາໜໍ່ໄມ້ ແລ້ວກໍຈັກໜ້ອຍກໍຄວາຍເຂົ້າມາໄວ້ ກໍພາກັນເມືອເລີຍ ຄ່ຳເລີຍ ໂອ້ ເອົາສັງກະສີອອກມາໄວ້ ເຈົ້າແກ່ອອກມາ ມານີ້ບໍ່ນີ້ ຂີ່ລົດໄຖຕັນແຕນມາເລີຍ ຮະ ເດ້ຊະໜໍ່ໄມ້ ເມຍເຈົ້າໄປກີ້ນີ້ແມ່ນໄປເອົາຄວາຍບໍ່? ໂອ້ ເອົາ ພີ່ນ້ອງ ແລ້ວກໍຊິປະມານນີ້ລະ ຄລິບນີ້ກໍໄດ້ມາ ຳພາດຊ່າງວຽງ ເພິ່ນກໍວ່າຢາກໄປຄືເກົ່າ ໄປເຮັດເຮືອນປ້າແກ້ວພີ່ນ້ອງ ແລ້ວເພິ່ນຈະໃຫ້ເມຍເພິ່ນມາລ້ຽງຄວາຍປ່ຽນ ຢ້ານມັນເປັນໂທດອີກ ເປັນໜີ້ເຂົາຍັງບໍ່ໄດ້ອັນວິດຢູ່ພີ່ນ້ອງເອີຍ. ໄປຫາເງິນພໍໄດ້ໃຊ້ຈ່າຍ ບັດນີ້ຫ້າມປະໄດ້ຄວາຍນະ ຢ່າລະບໍ່ປະນະ. ຢ່າແລ້ວ. ເອົາ ຄລິບນີ້ຊິໄດ້ຈົບຄລິບຊ່ຳນີ້ລະ. ເອົາ ສະບາຍດີຊ່າງວຽງ. ສະບາຍດີ.